ນ້ອງປັອບນີ້ບໍ່ຮູ້ວ່າຊິຖືກໃຈຫຼືບໍ່ ແລ້ວບ່າວຊຽງບໍ່ໄດ້ຖາມຊ້ຳ ແຕ່ວ່າຂອງດີ ແລ້ວກໍແພງອີກໂຕນີ້ນະ. ແພງ ແພງຄັກ ອັນນີ້ 600,000 ປາຍ 650,000 ງົວໜຶ່ງ ໂອ້ ລອງລໍ້ໃໝ່ເລີຍ ເຈົ້າຂອງລາວພຸ້ນແຫຼະ ໄດ້ທົດສອບຍູ້ດິນເນາະ ໄປ. ໂດຍ. ເຈົ້າ ຄັນຊິເວົ້າກໍເຈົ້າເຄີຍຢູ່ຮ້ານຂາຍເຄື່ອງ ເຈົ້າຊິຮູ້ຢູ່ດອກເນາະ ວ່າ ໂດຍ ລາຄາມັນແພງຫຼືມັນຖືກ ອັນໃດທີ່ຄຸນນະພາບ ໂດຍ ດີບໍ່ດີ. ໂອ້ ຮຽບຮ້ອຍພີ່ນ້ອງເອີຍ ອັນນີ້ແຫຼະເນາະ 3 ຄູນ 2 ສອງຫ້ອງນີ້ພໍດີງາມພີ່ນ້ອງ ບໍ່ໃຫຍ່ບໍ່ເກີນນີ້ແຫຼະນີ້. ອຸ້ມທຸ່ມແຮງ. ເອີ ນີ້ແຫຼະ. ໂອ້ ເນາະ ໂພດວ່າເນາະ ລ້າງລົດມື້ວານນີ້ພີ່ນ້ອງເອີຍ ຮຽບຮ້ອຍອີກແລ້ວ. ມັນກໍໂພດ. ເອົາໂລດນີ້ ປາດເນາະ ຈັກແມ່ນຫຍັງແມ່ນຢາບາດນີ້ ແຕກພະລະພະພາຍພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ພໍດີວ່າທາງອັນສັງກະສີມາແລ້ວບໍ່ພໍ່? ມາແລ້ວ ມຸງແລ້ວ. ມຸງຮຽບຮ້ອຍແລ້ວ. ແລ້ວແຫຼະ. ໂອ້ ໄວແທ້ນີ້. ແຕ່ແລ້ວ ຖ້າແຕ່ເຊົ້າແຕ່ ໂອ້ 9 ໂມງ ຫາກໃສ່ໄມ້ຂາວໄມ້ຫຍັງ ແລ້ວກໍເລີຍ. ໂດຍ ກັບ ນອນຖ້າ. ຄືວ່າແລ້ວ ຄັນວ່າເຂົາເຈົ້າມາສົ່ງໄວກໍແມ່ນແລ້ວໄວກວ່ານີ້ເນາະ. ແລ້ວໄວ. ເອີ ເອົາຊະ ພໍດີເອົາທໍ່ນີ້ລະມາເພີ່ມ 2 ແມັດພໍຢູ່ດອກເນາະ. ພໍ ພໍ. ເຈົ້າຕັດເອົາເດີ. ພໍ ພໍ. ກັບໂຕນີ້ລະ ນ້ອງປັອບນີ້ບໍ່ຮູ້ວ່າຊິຖືກໃຈຫຼືບໍ່ ແລ້ວບ່າວຊຽງບໍ່ໄດ້ຖາມຊ້ຳ ແຕ່ວ່າຂອງດີ ແລ້ວກໍແພງອີກໂຕນີ້ນະ. ແພງ ແພງຄັກ ອັນນີ້ 600,000 ປາຍ 650,000 ງົວໜຶ່ງ ເກືອບ 1000 ບາດພີ່ນ້ອງ ໂຕນີ້ນີ້ ເປັນຂອງໄທເລີຍແຫຼະ ຂອງແທ້ເລີຍ. ສ່ວນຫຼາຍຫ້ອງນ້ຳນີ້ ບ່າວຊຽງເຮັດໃຫ້ແຕ່ລະຄອບຄົວນີ້ ມີແຕ່ຈະເນັ້ນໂຕເປັນແບບນີ້ເລີຍ. ມີແຕ່ຫົວລຸ້ນນີ້ເລີຍ. ເພາະວ່າມັນມີຖານນີ້ເດ້. ແມ່ນ. ເວລາເຈົ້າຕິດຕັ້ງກໍແບບດຽວກັບເຮືອນນ້ອງອອນນັ້ນເດີພໍ່ເດີ ເຮັດໄປຊັ້ນກໍໄດ້ ໄລຍະຫ່າງກໍປະມານຂະໜາດສ່ຳນັ້ນແຫຼະ. ພໍດີພໍງາມເນາະ. ຊິລົບກວນເຈົ້າແລະແບກບາດນີ້. ລໍ້ນີ້ຂອງທາງແມ່ນ້ອງເອິງພີ່ນ້ອງເອີຍ ຂອງແມ່ນ້ອງເອິງ ເພາະວ່າ ກັບງໍ ກັບຂອງງໍເນາະ. ອຶບ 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 ຂອງງໍນີ້ໂຕດຽວແລ້ວວ່າເນາະ. ແມ່ນ. ດຽວໃສ່ລໍ້ນີ້ຍູ້ໄປກ່ອນກໍໄດ້ ແລ້ວຈັ່ງເອົາລໍ້ຍູ້ມາຄືນໃຫ້ລາວກໍໄດ້ເນາະ. ມັນຈັ່ງງ່າຍ. ໄດ້ບໍ່ພໍ່? ເອີ ໄດ້ ໄດ້ ໄດ້. ສອງຖ້ຽວບໍ່? ຖ້ຽວດຽວເລີຍບໍ່? ເອົາອີກບໍ່? ດຽວເຈົ້າມາເອົາບໍ່? ເອີ ເອົາ ດຽວເຈົ້າມາເອົາຊະເນາະ. ເອົາ ພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະເປັນເວລາຈະເຂົ້າບ່າຍ 2 ໂມງເນາະ ມື້ນີ້ກະວັນທີ 26 ສິງຫາແລ້ວພີ່ນ້ອງເນາະ. ຫາກອອກມາແຕ່ບ້ານນ້ອງວັດໃຈພີ່ນ້ອງເນາະ ໄປມອບກຳມະສິດໃຫ້ທາງລາວບ່າວລາວ ອັນນັ້ນແຫຼະພີ່ນ້ອງ ເຄຍກະຖືວ່າຈົບຮຽບຮ້ອຍແລ້ວເນາະ. ມີແຕ່ຕິດຕາມເບິ່ງເລື່ອງບ້ານເຮືອນຊານລານຊ່ອງບາດນີ້ພີ່ນ້ອງເນາະ. ກໍເລີຍນີ້ແຫຼະພີ່ນ້ອງເອີຍ ຊື້ນ້ຳ ນ້ຳ 15 ແພັກ ນ້ຳ 15 ແພັກ ມາມອບສົມທົບຊ່ອຍນ້ອງປັອບຂຶ້ນບ້ານເຮືອນຊານໃໝ່ພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນວ່າໃຫ້ບ່າວຊຽງນັ້ນຊື້ມາໃຫ້ ແລ້ວນ້ອງເພິ່ນຊິເອົາເງິນໃຫ້ ແຕ່ວ່າບໍ່ເປັນຫຍັງພີ່ນ້ອງເນາະ ບ່າວຊຽງຊ່ອຍສົມທົບເຮັດແນວຢູ່ແນວກິນຊ່ອຍທາງນ້ອງເພິ່ນຫັ້ນແຫຼະພີ່ນ້ອງ. ບ່າວຊຽງກໍບໍ່ມີຫຍັງນະ ມີແຕ່ ເອົ້າ ມອງເຫັນແຕ່ນ້ຳນີ້ແຫຼະພີ່ນ້ອງເອີຍເນາະ ຊ່ອຍຜູ້ຄົນແຂກມາຢ້ຽມມາຢາມ ນ້ຳໃນນີ້ແຫຼະ ພໍໄດ້ຢູ່ໄດ້ກິນເນາະ. ໄປ ບາດນີ້ເຮົາກໍດຽວຊິໄດ້ເອົານ້ຳລົງມາ ແລ້ວກໍຍູ້ໄປ ແລ້ວກໍໄປເບິ່ງຫ້ອງນ້ຳນຳກັນເນາະ. ໂອ້ຍ ມຸງຮຽບຮ້ອຍເລີຍ. ໃຫ້ເຈົ້າຂອງເພິ່ນຈັບກ້ອງໃຫ້ພີ່ນ້ອງເອີຍ ຈະວ່າແລ່ນຊ້າຍແລ່ນຂວາຢູ່ບໍ່ຈັກມື້ນີ້ກໍເນາະ. ເພາະວ່າມື້ອື່ນນີ້ກໍຂຶ້ນເຮືອນແຫຼະເນາະ. ແມ່ນ. ນັ້ນແຫຼະ ໄປ ດຽວຈັ່ງໄປຄຸຍນຳກັນ ໄປເອົານີ້ມາກໍໄດ້. ນີ້ລໍ້ອັນແມ່ນ້ອງເອິງ ອັນນີ້ພີ່ນ້ອງ ດຽວຈັ່ງຍູ້ມາຄືນເນາະ ໃສ່ແກ່ນ້ຳໄປກ່ອນ ໃສ່ງານກ່ອນ. ຮຶບ ຖອຍເນາະ. ຊ່າງເຮົາເພິ່ນກິນເຂົ້າແລ້ວບໍ່ເນາະ? ໄດ້ຫຍັງກິນເຂົ້າ? ອໍ ຂ້ອຍບໍ່ຮູ້ຄືກັນ ຕອນເຂົາເຈົ້າກິນຫັ້ນ ຂ້ອຍຫັ້ນໄປວຽກ. ອໍ ເຈົ້າໄປວຽກບໍ່? ໄປຊື້ຂອງ ໄປຊື້ນ້ຳຫວານ. ເພາະນັ້ນກໍຢູ່ໃດເຂົາເຈົ້າກໍຖືເຂົ້າຖືນ້ຳມາເນາະ. ໂດຍ. ເພິ່ນບໍ່ໃຫ້ຍາກດອກພີ່ນ້ອງເອີຍນະ ຢູ່ໃນກິນນີ້ແທ້ ນັ້ນລະ. ເສື້ອຂາວກາຍເປັນເສື້ອດຳ ມີແຕ່ຂີ້ຕົມຕິດເປື້ອນເບິດແຫຼະພີ່ນ້ອງ. ເອົາ ເປັນນ້ຳ 15 ແພັກ ຮ່ວມຊ່ອຍທາງນ້ອງເພິ່ນຂຶ້ນເຮືອນໃໝ່ມື້ອື່ນພີ່ນ້ອງເອີຍເນາະ. ພໍຫຼືວ່າບໍ່ພໍຈັ່ງໃດກະຫັ້ນແຫຼະ ຈັດແຈງຕໍ່ໄປເອົາບາດນີ້ ຊ່ອຍກັນເນາະ. ຜູ້ຊຽງກໍບໍ່ຮູ້ວ່າຊິຊ່ອຍນ້ອງເພິ່ນຈັ່ງໃດນະພີ່ນ້ອງ ມີແຕ່ເອົານ້ຳນີ້ແຫຼະ. ເອົາ ໂອເຄ ຊັ້ນມາ ເອົາ ທັກທາຍທາງເຈົ້າຂອງເຮືອນຊານກ່ອນ. ປ້າ ມັນຄືໃສ່ເສື້ອ ມັນຊິບໍ່ຮ້ອນພະໂລບໍ່ນີ້? ກະບໍ່ຮ້ອນ ເພາະວ່າແດດບໍ່ຄ່ອຍອອກປານໃດ. ສະບາຍດີເດີ. ໂດຍ ໂດຍ ເອົາເນາະ ຢ້ານວ່າຫາຍໃຈບໍ່ໄດ້ຫັ້ນດອກເນາະ. ໂອເຄ ເອົາ ຫັ້ນແຫຼະເນາະ ອ້າຍຊື້ອັນນ່າ ວິດເນາະ ວິດຫ້ອງນ້ຳ ໂດຍ ມາມອບໃຫ້ຊ່າງເພິ່ນດຳເນີນການ. ໂດຍ. ນີ້ແຫຼະພີ່ນ້ອງ ເພາະເຮົາຕິດຕາມຫ້ອງນ້ຳຢູ່ ແລ້ວກໍຕິດຕາມເລື່ອງຂຶ້ນເຮືອນນຳແດ່ອີກເນາະ ມັນກໍເລີຍນີ້ແຫຼະ ຊື້ນ້ຳມາຊ່ອຍນຳເດີ. ໂດຍ. ເອົາ ແປັບໜຶ່ງພີ່ນ້ອງ. ເອົາ ໂອເຄເນາະ ຄືວ່າຮ້ອນຊິເອົາໆໄດ໋ມື້ນີ້ກະ. ແມ່ນ ເຮັດຄືກັບວ່າຝົນຢາກຕົກອີກ. ຢາກຕົກແນ່. ບໍ່ໄດ້ຊື້ນ້ຳເພີ່ມຮ່າງກາຍມາໃຫ້ທາງຊ່າງຊ້ຳ. ໂອ້ຍ ລືມເລີຍ. ເພິ່ນເພີ່ມຢູ່ບໍ່? ມີເອັມຮ້ອຍເອັມຫຍັງຢູ່ບໍ່ເນາະ? ມີ ເພິ່ນໄດ້ກິນນຳຢູ່ບໍ່? ເມື່ອກີ້ນີ້ອາຈານລາວຊື້ມາໃຫ້. ໂອ້ ໄຄຢູ່ຊັ້ນເນາະ. ໂດຍ. ໂອເຄ. ຄືເບົາແທ້. ເອົາໃສ່ອີກກໍໄດ້ ເບິ່ງກ່ອນ. ໄດ້ບໍ່? ຄັນບໍ່ເບິດແລ້ວກໍຈັ່ງອັນນັ້ນກໍໄດ້ ແລ້ວຈັ່ງໃຫ້ນ້ອງເຈົ້າມາເອົາລອບໜຶ່ງ ເຈົ້າໂຈມ. ໄປເນາະ. ໂອ້ ລອງໃໝ່ເລີຍ ເຈົ້າຂອງລາວພຸ້ນແຫຼະ ໄດ້ທົດສອບຍູ້ດິນເນາະ. ໄປ. ໂດຍ. ໂອ້ ຂີ້ຕົມເນາະ ໂພດແທ້ນີ້. ແມ່ອາຈໍນີ້. ໂອ້ ຮູ້ສຶກວ່າຮ້ອນວ່າເນາະ. ແມ່ນ. ໂອ້ ອັນແມ່ນຫຍັງ ເຂົາເຈົ້າມາຍ້າຍໄຟບໍ່ນະ? ແມ່ນບໍ່? ແມ່ນ ແມ່ນແລ້ວ ແມ່ນແລ້ວ ຍ້າຍສາຍໄຟຂຶ້ນພີ້ນະເນາະ. ໂດຍ. ໄປ. ອາຈານໂມງອະ. ໄປ ໄປ ໃສ ແນວໃດ? ເຂົາເຈົ້າບອກວ່າໃຫ້ເພິ່ນເອົາຂຶ້ນໂມງໃຫ້ແດ່ ຢ້ານລູກເພິ່ນ ຫຼືວ່າເດັກນ້ອຍຊິມາຕີຫັ້ນ ຢ້ານຊັອດ ຊິຮັບຜິດຊອບບໍ່? ຂຶ້ນຫຍັງນະ? ໂມງ. ຮະ? ໂມງນະ. ໂມງຫຍັງນະ? ອັນເຂັມອັນນັ້ນນະ? ແມ່ນ. ເພາະວ່າເພິ່ນບອກວ່າບ່ອນຫັ້ນ ອໍ ເຂັມມັນມີເຕີໄຟຫັ້ນບໍ່? ໂດຍ. ອ້າຍກໍບໍ່ຮູ້ນຳຄືກັນເດ້ນີ້ ຊັອດກໍມີແຕ່ລຽບຮ້ອຍຊື່ໆຫັ້ນແຫຼະ ຊິແນວໃດຊະ. ໄປເຮົາ ແຕນເອີຍ. ໂອ້ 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 ເອົາຊ່າງ ນ້ອງໂອເຄ ບອນຕິເຍໄປລະດາໂອເຄປະ ປະກັນກີອັນນະປະ ໄປລົດ ຂຶ້ນໄວ້. ສະບາຍດີ ນ້ອງແສນບໍ່? ເຕປະດາອັນກີບອນ ແຕນ. ແຕນບໍ່ຜູ້ນີ້ນະ? ໂດຍ ແຊນນະຜູ້ຊາຍຫັ້ນເນາະ. ເພິ່ນໄປຕັດຜົມ. ເຫຼືອຢູ່ຫັ້ນແຫຼະ ອັນໃຫ້ນ້ອງເພິ່ນໄປເອົາໂລດກໍໄດ້ ນ້ອງປັອບ. ເອົ້າ ເຫຼືອຢູ່ສອງສາມແພັກຢູ່ ໃຫ້ທາງນ້ອງເພິ່ນໄປເອົາກໍໄດ້. ໂດຍ ເພິ່ນໄປເອົາແລ້ວ. ດຽວລໍນີ້ເອົາໄວ້ນີ້ກ່ອນກໍໄດ້ ບັດອອກເມືອແລ້ວຈັ່ງຂຶ້ນລົດ. ໂດຍ ໄດ້ໄປ ຖົມເນາະ ຖົມເຄຍສະຖານທີ່. ນ້ອງຊີໄປເອົາໄປ ມັນມີຢູ່ໃນລົດນະ ຢູ່ທ້າຍລົດນະເລີຍ ແລ້ວກໍປິດແດ່. ຕອນແລງຈັກໜ້ອຍນີ້ກາງເຕັນເດ້ນີ້ເນາະ. ໂດຍ ກາງເຕັນໝ່ອງນີ້ແຫຼະ ພໍໄດ້ອັນນີ້ແຫຼະຈັກໜ້ອຍ. ໂອເຄ ເອົາ ມາພີ້ກ່ອນກໍໄດ້ ດຽວພູດຄຸຍເພີ່ມເຕີມ ກໍຈັ່ງເທື່ອເພິ່ນແກ້ໄຂໃຫ້ເນາະ. ໂດຍ ອັນວ່າອ້າຍ ອັນນ່າ ມີມີເຕີນະ ຫຍັບຂຶ້ນອີກຈັກໜ້ອຍໄດ້ຢູ່ບໍ່? ຈັກໜ້ອຍກໍຈະ ເພາະວ່າອັນທາງຄົນໃນບ້ານນີ້ເພິ່ນວ່າຢ້ານເດັກນ້ອຍມາຈົກມາຫຍັງ ຢ້ານມັນອັນຕະລາຍຫັ້ນນະ. ບ່ອນອື່ນກໍຕ່ຳຫຼາຍຄືກັນແຫຼະ. ບໍ່ ມັນກໍຕ່ຳຢູ່ ຢ້ານວ່າ ຕ່ຳກໍວ່າແຕ່ວ່າບໍ່ດີ. ມັນກໍຢ້ານເດັກນ້ອຍເນາະ. ເວລາຜູ້ໃຫຍ່ໄປ ໃຫ້ໄປຊວນກໍຢ້ານນະ ເດັກນ້ອຍຈັບ ໂອ້ ຕາຍແລ້ວ. ເຕີຍ ໂອເຄ ຫັ້ນລະ ບອກເພິ່ນລະພີ່ນ້ອງ ດຽວເພິ່ນຫຍັບຂຶ້ນເນາະ. ຫຍັບບໍ່ຫຍັບກໍແລ້ວແຕ່ແຫຼະ ບາດນີ້ບອກເລີຍ ປະມານນັ້ນແຫຼະ. ເບົາສຽງ ຂ້ອຍວ່າມີເລື່ອງຊິລົມນຳ ຄືວ່າພໍ່ຊ່າງຫັ້ນ ເພິ່ນຢູ່ບ້ານໃດເກາະ ຜູ້ເຮັດເຮືອນໃຫ້? ຢູ່ບ້ານສາມຫາຕອນນີ້ນະ. ໂດຍ ເຮັດວຽກຢູ່ບ້ານສາມຫາຢູ່. ເຮົາໂທຫາເຂົາເອົາບໍ່ ຫຼືວ່າເຮົາໄປບອກເພິ່ນຢູ່ເຮືອນ? ຄັນວ່າເຈົ້າມີເວລານັ້ນ ຈັກ ຈັ່ງແນວໃດ ມັນຜູ້ໃຫຍ່ເນາະ. ໂດຍ ຄັນວ່າເຈົ້າມີເວລາກະລົງໄປພຸ້ນກໍໄດ້. ໂດຍ ລົງໄປບ້ານສາມຫານັ້ນ ກໍໄປບອກເພິ່ນດ້ວຍຕົນເອງ ແລ້ວມັນຊິດີງາມສຳລັບທາງອັນນີ້. ຄັນວ່າໂທ ບັດຢ້ານວ່າມັນຈັກແນວໃດສຳລັບອ້າຍ. ໂດຍ ແມ່ນ ຢ້ານວ່າໂທ ໂອ້ຍ ເພິ່ນກະ ເພາະວ່າວຽກເພິ່ນກະມີຢູ່ນະ. ໂດຍ ຄັນວ່າເຮົາໄປບອກດ້ວຍຕົນເອງ ເພິ່ນກະຊິມາຮ່ວມມາຫຍັງ ເພາະວ່າເພິ່ນກະເປັນຄົນສ້າງໃຫ້ເຮົາເນາະ. ໂດຍ ເຮົາຕ້ອງເຊີນເພິ່ນມາຫັ້ນນະ. ໂດຍ ວຽກງານແລ້ວ ແລ້ວກະຍັງໄປ. ເພິ່ນຢູ່ບ້ານສາມຫາບໍ່? ບ້ານໜອງລັງເດ້. ບ້ານໜອງລັງ ທີ່ເຈົ້າລົງໄປເຮືອນນ້ອງໄຊແຫຼະ ເຂົາເຈົ້າກຳລັງສ້າງຢູ່ຫັ້ນເດ້. ອໍ ໂດຍ ໄດ້. ຫັ້ນແຫຼະ ກະຕອນແລງກ່ອນປະມານ 4 ໂມງບໍ່? ຈັກປະມານ 3 ໂມງປາຍກໍໄດ້ ຢ້ານມາ 5 ໂມງ ຢ້ານເພິ່ນເລີກ ຢ້ານບໍ່ທັນຫັ້ນນະ. ອໍ ໂດຍ ໄດ້. 3 ໂມງປາຍ 4 ໂມງກໍໄດ້. ໂດຍ ຫັ້ນແຫຼະເນາະ. ໂດຍ ປະມານນັ້ນແຫຼະພີ່ນ້ອງ. ເພິ່ນກະ ພໍ່ເຊັງກໍເວົ້າກັນໆຢູ່ມື້ວານນີ້ ມື້ອື່ນຂຶ້ນເຮືອນນ້ອງປັອບເດີ ລາວກໍ ໂດຍ ອໍ ແຕ່ວ່າລາວກະແລ້ວແຕ່ທາງເຈົ້າພີ້ນະ. ໂດຍ ເຈົ້າບໍ່ໄດ້ບອກ ແລ້ວເພິ່ນກໍຍັງຊິມານຳກັນເບິດເນາະ. ໂດຍ ທີມງານ ກະຢາກໃຫ້ທາງພໍ່ຊ່າງເພິ່ນມານຳ ແລະ ທາງອ້າຍນຳເດີ. ກະມາຫຼິ້ນມາກິນນຳ ແລ້ວກະຄັນທາງທີມງານເພິ່ນບໍ່ມາ ແບບບາງຄົນບໍ່ໄດ້ເຂົ້າມາເດ້ ກະຝາກໃຫ້ອ້າຍບອກເພິ່ນແດ່ເດີວ່າມື້ອື່ນຂຶ້ນເຮືອນ ບອກໃຫ້ ຍ້ອນຫຼັງກໍໄດ້ເນາະ. ໂດຍ ຄັນຜູ້ໃດມາບໍ່ໄດ້ກໍຄືຢູ່ບ້ານກໍມາຍ້ອນຫຼັງນຳ. ໂດຍ ຫຼືວ່າຜູ້ຢູ່ພີ້ກໍຕາມວັນເວລາຕາມສະດວກຫັ້ນແຫຼະເນາະ. ໂດຍ ແຕ່ກະແບບເຮົາບອກເພິ່ນບໍ່ໄດ້ເດ້ ເພາະວ່າເພິ່ນບໍ່ໄດ້ໄປ. ກະຄັນເພິ່ນບໍ່ໄດ້ມາເຮືອນ ກະຝາກໃຫ້ອ້າຍແຈ້ງທາງທີມງານນຳເດີ. ໂອເຄ ສະດຽວຈັ່ງ ດຽວອ້າຍຊິແຈ້ງບອກເທື່ອໜຶ່ງເນາະ. ໂດຍ ເອົາແບບນີ້ເລີຍກໍໄດ້ ເອົາ ເບິ່ງ ອ້າຍຖືໂທລະສັບມາຢູ່. ໂດຍ ໃຫ້ເຈົ້າບອກຜ່ານອັນນີ້ເລີຍກໍໄດ້ ເອົາ. ໂດຍ ດຽວອ້າຍຊິອັດວິດີໂອ ເພາະວ່າບາງເທື່ອອ້າຍບອກແລ້ວກໍຢ້ານວ່າເຂົາເຈົ້າບໍ່ໝັ້ນຄົງໝັ້ນແກ່ນປານໃດນະ. ໂດຍ ໃຫ້ເຈົ້າຂອງຕົວດີກວ່າເນາະ. ອ້າຍຊິອັດວິດີໂອແລ້ວສົ່ງໃນກຸ່ມເດີ. ໂດຍ ເຈົ້ານົບມື ບອກໂລດ ໜຶ່ງ ສອງ ສາມ. ໂດຍ ກະຝາກຄລິບນີ້ຝາກເຖິງທີມງານເດີ ມື້ອື່ນຂຶ້ນເຮືອນນ້ອງປັອບ ໃຜມານີ້ແບບມາບ້ານດົງແລ້ວບໍ່ ກະມາຫຼິ້ນນຳເດີ ມາຮ່ວມຍິນດີນຳ. ໂອເຄ ເອົາ ອັນນີ້ທາງນ້ອງປັອບເພິ່ນຫາທີມງານມາຂຶ້ນເຮືອນເດີ ພີ່ນ້ອງເດີ. ບ້ານນ້ອງປັອບມື້ອື່ນ. ມໍເຕີຫັ້ນບໍ່? ແຈ້ງບອກ. ບໍ່ສຽງ ເອົາໄວ້ບ່ອນຫັ້ນບໍ່ ມໍເຕີນະ? ມໍເຕີຢູ່ໃສ? ເອົາໄວ້ຢູ່ເທິງເລີຍ. ຮະ? ມໍເຕີມັນຊິຢູ່ໃສນະ? ມັນກໍຕ້ອງຢູ່ພີ້ລະຫວາ. ຢູ່ນີ້ບໍ່? ບໍ່ ອັນນັ້ນນະ ກ່ຽວກັນ ໂຕນີ້ມັນວິດແລ້ວ. ອັນນັ້ນມັນເປັນນາໂປລີ ໝ່ອງດຶງສາຍຊື່ໆ ໂຕນັ້ນນະ. ອໍ ໂດຍ ໄດ້. ຄັນວ່າກະດານໄຟກໍມີແຕ່ວ່າໃຫ້ລາວຍິງໃສ່ໝ່ອງກາງເຮືອນຫັ້ນກໍໄດ້ ເອົາປະມານສູງໆແດ່ຈັກໜ້ອຍກໍໄດ້. ໂດຍ. ເນາະ ນັ້ນແຫຼະ ປະມານນີ້ແຫຼະເນາະ. ໂດຍ. ວິດເນາະ ພີ່ນ້ອງເອີຍ. ໂອເຄ ເອົາ ແລ້ວອ້າຍແຈ້ງບອກໄດ້ເດີ. ໂດຍ. ທີມງານ ໄປເບິ່ງຫ້ອງນ້ຳກ່ອນບາດນີ້ເນາະ. ໂດຍ. ໄປເບິ່ງນີ້ກ່ອນ ຫ້ອງສະໂຄກກ່ອນ ພີ່ນ້ອງເອີຍ. ບໍ່ຊຽງບໍ່ໄດ້ຖາມເດ້ ຈັກຖືກໃຈບໍ່ຖືກໃຈແລ້ວນີ້ ມີແຕ່ອັນນີ້ເລີຍ. ນີ້ເດ້ ຊ່າງເພິ່ນແກະແຫຼະ ມາເບິ່ງຢູ່ຫະ ງາມຢູ່ບໍ່? ແມ່ນ ງາມແຮງ. ໂອ້ ໜັກແທ້. ງາມ ແຖມແບບ ຢ່າງດີເລີຍເດ້ນີ້. ແມ່ນ ໂຕນີ້ຫັ້ນຊິແພງ ເພາະວ່າມັນບໍ່ມີຂອບເດ້. ແມ່ນ. ງາມແຮງ. ເຈົ້າ ຄັນຊິເວົ້າກໍເຈົ້າເຄີຍຢູ່ຮ້ານຂາຍເຄື່ອງ ເຈົ້າຊິຮູ້ຢູ່ດອກເນາະ ວ່າ ໂດຍ ລາຄາມັນແພງ ຫຼືມັນຖືກ ອັນໃດທີ່ຄຸນນະພາບ ໂດຍ ດີບໍ່ດີເນາະ. ນັ້ນແຫຼະ. ມັນງາມແຮງ ຂ້ອຍຄິດວ່າໂຕທຳມະດາກໍໄດ້ ພໍໃຊ້ໄດ້. ໂຕທຳມະດານັ້ນ 200,000. ໂດຍ ແຕ່ວ່າມັນບໍ່ມີຖານນະ. ໂດຍ ຊ່າງເພິ່ນຊິກໍ່ຖານອີກຕ່າງຫາກ ແຕ່ວ່າອ້າຍວ່າບໍ່ຢາກໃຫ້ມັນຊິເສຍເວລາແຫຼະ. ໂດຍ. ເອົາໂຕນີ້ແບບດີ ລາຄາດີເລີຍ. ໂດຍ. ສ່ວນຫຼາຍອ້າຍເຮັດຫ້ອງນ້ຳ ແຕ່ລະຄອບຄົວກໍມີແຕ່ເນັ້ນແບບນີ້. ໂດຍ. ຖືວ່າລຸ້ນນີ້ງາມ ແລ້ວກໍດີພ້ອມ. ໂອ້ຍ ຄັກໄດ໋ນີ້ ເບິ່ງພີ່ນ້ອງ ຈະຍົກເບິ່ງຢູ່ ບໍ່ໄດ້ແມ່ນເບົາໆເດ້ ມັນໃຫຍ່ໜັກ. ໜັກ. ເອີ ຫັ້ນແຫຼະພີ່ນ້ອງ ຢ່າງດີເລີຍ ຢ່າງດີເລີຍເນາະ. ແມ່ນ. ປ້າ ແມ່ນຫຍັງຊະນີ້ ຄືຍັງອຸ່ນຢູ່ນີ້? ອໍ ເຂົ້າ ເຂົ້າສານ. ແມ່ນ ເຂົ້າສານ. ເຂົ້າສານໄປສີມາມື້ນີ້ບໍ່ນີ້ນະ? ໂດຍ. ເອົາໄວ້ມາມື້ແລງໄດ້ນີ້ເນາະ. ໂດຍ. ໂອ້ ເອົາ ຊ່ອຍກັນ ຊ່ອຍກັນເນາະ. ໂດຍ. ຄັນວ່າຊ່ວງຄ່ຳຈັກໜ້ອຍກໍແມ່ນກາງເຕັນຢູ່ນີ້ເນາະ. ແມ່ນ ກາງເຕັນຢູ່ນີ້ ກໍໄດ້ນັ່ງກິນເຂົ້າກິນນ້ຳເນາະ. ໂດຍ. ໂອເຄ ໄປ ບາດຍິງໄປທາງຫ້ອງນ້ຳເພິ່ນກ່ອນ ບາດນີ້ຣີວິວກ່ອນ ຜູ້ພີ່ນ້ອງເອີຍ. ປ້າ ໃຫຍ່ແຮງ ເມື່ອກີ້ນີ້ບັດມີທີມງານຜູ້ໜຶ່ງ ທາງອ້າຍຜູ້ໜຶ່ງ ເພິ່ນມາທວງວ່າ ອ້າວ ຫ້ອງນອນບໍ່ຫັ້ນນະ ເຮັດຢູ່ຫັ້ນນະ. ເອີ. ມັນບໍ່ແມ່ນ ເປັນຫ້ອງນ້ຳ. ຄັນຊິວ່າຫ້ອງ ຄັນວ່າໃຫ້ເອີ້ນໃຫ້ຮຽກຄືເຮືອນທາງປະຕູ ພໍ່ນ້ອງຄຳດີນັ້ນ ລາວຊິວ່າເຮືອນຫ້ອງນ້ຳ ລາວວ່ານະ ລາວຊິປະມານນີ້ນະ. ໂອ້ ຮຽບຮ້ອຍພີ່ນ້ອງເອີຍ ນັ້ນນີ້ແຫຼະເນາະ 3 ຄູນ 2 ສອງຫ້ອງນີ້ພໍດີງາມພີ່ນ້ອງ ບໍ່ໃຫຍ່ບໍ່ເກີນນີ້ແຫຼະນີ້. ອຸ້ມທຸ່ມແຮງ. ເອີ ນີ້ແຫຼະ ໃສ່ຂອບຂ້າງຂອບຫຍັງ ໂອ້ຍ ຮຽບຮ້ອຍ ງາມ ງາມ ງາມເນາະ. ມຸງກໍໄວແລ້ວພີ່ນ້ອງເອີຍ ໂລດດີນີ້. ມື້ນີ້ຂຶ້ນແລ້ວກໍຢ້ານເທພື້ນຢູ່ບໍ່ພໍ່? ເພິ່ນໄດ້ເທພື້ນຢູ່ມື້ນີ້ເນາະ. ແມ່ນ. ເທແລ້ວກໍຈັ່ງກໍ່ບັດນີ້ເນາະ. ປ້າ ກໍລົບກວນ ປ້າ ສັງກະສີກະງາມຄືກັບເຮືອນເລີຍ. ເອົາສີດຽວກັນ ກະ ຂອບ ມັນສີອັນນັ້ນໜ້ອຍໜຶ່ງ ໂຕນີ້ມັນ ຂອບມັນວ່າ ລະຊິຍິງໃສ່ນັອດເຂົ້າ ນັອດດຳເດ້ ບໍ່ມີ ໄຟລະງັບໄຟ ເອີ ເອົານັອດດຳກໍໄດ້ຍິງນະພໍ່ເດີ. ເອີ ນັອດດຳເລີຍ. ນັອດດຳຍິງເອົາ ຍິງນັອດດຳ ມັນຈັ່ງງາມນະ ຍິງຕາມຂອບມັນລະ ປະມານນັ້ນແຫຼະ. ນະ ຕຽມເຄຍສະຖານທີ່ເນາະ ໝ່ອງມັນນີ້ແຫຼະ ໃຫ້ມັນຮັບຮອງຜູ້ຄົນມາມື້ອື່ນ. ໂອ້ ງາມໆ ພີ່ນ້ອງເອີຍ. ເຮົາຖົມກັບພໍດີເຕັມເລີຍ. ຍອດເລີຍ. ມື້ເຊົ້ານີ້ຢ້ານບໍ່ໄດ້ອັນນີ້ນຳແດ່. ອັນນີ້ມັນກຳລັງຈະເລີ່ມຕິດຕັ້ງຕົວນີ້ແຫຼະ. ໂດຍ. ຕິດຕັ້ງສະໂຄກເລີຍ ກະແມ່ນເທພື້ນ ກະແມ່ນວ່າອັນນີ້ນະເນາະ. ໂດຍ. ໃຊ່ ຂ້າງຫຼັງມັນພີ້ໄດ້ຊະເນາະ. ມັນຍັງຖ່ານຍັງມາໃຊ່ຊັ້ນ. ເອົາສຽງລອງເດົາມາເບິ່ງດູ ເຮົາຊິເຮັດຫຍັງຫັ້ນນະ. ປີ້ງຊີ້ນບໍ່? ໂອ້ ຄັກແລ້ວນີ້ ປີ້ງຊີ້ນນີ້. ເອົາ ແລ້ວບໍ່ສຽງຄິດວ່າເຮົາຊິເອົາໄປເຮັດຫຍັງ? ເອົາມາຍ່າງບໍ່? ຮະ? ຕ້ອງເອົາມາຍ່າງ ປີ້ງຊີ້ນ ປີ້ງຫຍັງຫັ້ນແຫຼະ. ຜິດ ບໍ່ຖືກ. ເອີ ໂອເຄ ລະງັບກິນ. ໂດຍ. ສອບລະ 50,000 ເພິ່ນບໍ່ຈັກບໍ່? ແມ່ນ. ແພງໄດ້ ຊື້ໄປໃຫ້ນ້ອງລັງມື້ນັ້ນສອບລະ 50. ໂດຍ. ໂດຍແລ້ວພີ່ນ້ອງ ຍິນທາງປ້າລຸງເພິ່ນວ່າໃຫ້ປິດຝາໄວ້ ກໍຢ້ານໂຕນີ້ແຫຼະພີ່ນ້ອງ ແຕ່ວ່າບໍ່ໃຫ້ເດັກນ້ອຍໄປຫຼິ້ນແຖວນັ້ນເດີ. ໂດຍ. ຢ້ານຕົກລົງ ໂອ້ຍ ພໍແຮງຢູ່ເດ້ເນາະ. ແມ່ນ. ໂອ້ ຄັກອີ່ຫຼີນີ້ເນາະ. ອຸ້ມທຸ່ມແຮງ ມັນງາມແຮງເດ້ ບ່າວສຽງ. ໄປລໍເລີຍ ໄປລໍເລີຍ ໄປປູເຕຍເລີຍນ້ອງ. ໄປລໍເລີຍ. ງາມ. ທາງໜ້ານີ້ກໍກໍ່ຂຶ້ນປະມານກ້ອນໜຶ່ງ ກໍ່ຂຶ້ນກ້ອນໜຶ່ງ ແລ້ວກໍແມ່ນເອົາດິນຖົມກໍເທຈົບເລີຍ. ໂດຍ. ຍິງຍາວໄປພຸ້ນ ຕໍ່ແອວໄປເລີຍ ປະມານນີ້ແຫຼະ. ນົວ ໂກ້ ແລະນົວໄປໂກ້. ເນາະ ໂອ້ຍ ຄັກໆໆ. ເຈົ້າຢາກກິນງົວບໍ່ຊະ? ໝູ່ມາຊ່ອຍວຽກເນາະ. ແມ່ນ ໝູ່ມາຊ່ອຍວຽກ. ໂດຍໆ ເອົານ້ອງນ້ຳເນາະ ດີແລ້ວເນາະ ມີໝູ່ຄູ່ມາ ອັນນີ້ໜຶ້ງເຂົ້າໄດ້ນີ້ເນາະ ໜຶ້ງເຂົ້າໜຶ້ງນ້ຳບໍ່? ແມ່ນ ຂົ້ວແລ້ວ. ເອົາກະຕຳເຂົ້າຂົ້ວແລ້ວ. ໂດຍໆ ເອົາ ດີແລ້ວເນາະ. ຮ້ອນແທ້ນີ້ພີ່ນ້ອງເອີຍ. ແມ່ນ. ຕອນອາບນ້ຳ ຮ້ອນອີ່ຫຼີ ເພາະວ່າມື້ຕອນແລງຝົນຊິຕົກ. ບໍ່ແນ່ໃດ ໃຄຢູ່ ໜ້າຈະຕົກມື້ອື່ນຢູ່ແລ້ວ. ຕົກໂລດນະ ຕົກຍາມໃດກໍຕົກໂລດ. ບໍ່ ຍາມໃດກໍຕົກເລີຍໂລດ. ອ່ະ ປັອບມານັ່ງຢູ່ນີ້ກ່ອນກໍໄດ້ຊະ. ດຽວຊິແຈ້ງລາຍການຄ່າຊຳລະຈ່າຍມື້ນີ້ແຫຼະ. ມານັ່ງຂ້າງໆ ອັນນີ້ແຫຼະ. ຕາມນັ້ນລະພີ່ນ້ອງ ກະ ໂອ້ຍ ຍັງດີເດີເດ້ນີ້. ແມ່ນ. ມີແຕ່ເວລານັ່ງຫັ້ນແຫຼະ ໃຫ້ລະວັງເດີ ຕ້ອງມີສະຕິເດ້ໂຕນີ້ນະ. ເປັນຫຍັງ? ມັນຊິພະລາດລົ້ມ ມື່ນ ມັນງາມໂພດ ມັນລື່ນ ມັນໃໝ່ເດ້. ໂດຍ. ຍັງໄງ ໂອ້ຍ ເຈັບແລ້ວ ອຸບັດຕິເຫດແລ້ວ ລວນນ້ອງປັອບ ໂອ້ຍ ໂຍ ໂຍເນາະ ມັນມື່ນເດ້. ເອົາ ອັນແລກເນາະ ກະຊື້ໂຕນີ້ມາໃຫ້ທາງນ້ອງເພິ່ນ ພີ່ນ້ອງ ໃສ່ຫ້ອງນ້ຳນີ້ແຫຼະເນາະ ແລ້ວກະໂຕນີ້ ບິນໂຕນີ້ ພີ່ນ້ອງ ສະເພາະໂຕນີ້ 650,000 ກີບ. ໂດຍ. ຖືໄວ້ກ່ອນ. ແລ້ວກະມີທໍ່ ທໍ່ນີ້ 2 ແມັດ 100,000 ກີບ ແລ້ວກະຂອງງໍ 50,000. ໂດຍ. ເທົ່າກັບກະຊິຢູ່ປະມານໂຕນີ້ ຫົກ ເຈັດ ແປດ ໂດຍ ພໍດີ 800,000 ກີບ. ໂດຍ. ເນາະ 800,000 ກີບ ກະເງິນຈຳນວນທີ່ເຫຼືອທີ່ວ່າທາງອ້າຍເພິ່ນຝາກມາກ່ອນໜ້າ ທີ່ວ່າອັນເລີ່ມຕໍ່ເທພື້ນໂຕນີ້ແຫຼະພີ່ນ້ອງເອີຍ. ບັດນີ້ບໍ່ຊຽງຫັກໄປຄ່າດິນບລັອກກັບໄມ້ມື້ນັ້ນເນາະ. ໂດຍ. ແລ້ວກະຄຳຄ່າຊ່າງຫັ້ນແຫຼະພີ່ນ້ອງ ມັນເຫຼືອຢູ່ 1 ລ້ານກີບ ກະເລີຍຫັກໂຕນີ້ມາໃສ່. ໂດຍ. ຍັງເຫຼືອຢູ່ 200,000 ກີບ ບາດນີ້ກະຊິດຶງໃສ່ໂຕນັ້ນເລີຍບາດນີ້ເນາະ. ແລ້ວກະອີກ 9 ລ້ານກີບນີ້ກະຍັງບໍ່ທັນໄດ້ຊື້ເລີຍພີ່ນ້ອງເອີຍ ຈະເກັບໄວ້ກ່ອນ. ໂດຍ. ນັ້ນແຫຼະພີ່ນ້ອງເນາະ ໄປເບິ່ງຕົວຈິງນຳກັນອີກເທື່ອໜຶ່ງ. ໂດຍ. ແຕ່ວ່າຫ້ອງນ້ຳແລ້ວ ແລ້ວກະມີແຕ່ວ່າຊິຈັດແຈງຈັ່ງໃດກະດຽວຖາມທາງອ້າຍເພິ່ນອີກເທື່ອໜຶ່ງ ອັນນີ້ກະເນາະ. ໂດຍ. ມັນກະນັ້ນແຫຼະພີ່ນ້ອງ ຈັ່ງວ່າກັນເນາະ. ໂດຍ. ມີແຕ່ວ່າຕາມນັ້ນລະ ຝາກຂອບມຸກຂອບໃຈທາງອ້າຍລອງນຳເດີ. ໂດຍ. ແລ້ວກະແຈ້ງເພີ່ມເຕີມນຳພີ່ນ້ອງທີ່ເພິ່ນຕິດຕາມເນາະ ວ່າມື້ອື່ນ ໂດຍ ກະເປັນມື້ຂຶ້ນເຮືອນຊານຫັ້ນແຫຼະເນາະ. ໂດຍ. ກະຝາກຂອບບຸນຂອບຄຸນທາງອ້າຍລອງ ຂໍໃຫ້ໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກະຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ການງານຈະເລີນຮຸ່ງເຮືອງຕະຫຼອດປີ ແລະກະຕະຫຼອດໄປ ຂໍພະເຈົ້າອວຍພອນເດີ. ໂອເຄ ໄປ ເອົາລະເນາະ. ໂດຍ. ໄປ ສາມີແຕ່ວ່າອ້າຍໄປຫາກິນເຂົ້າກ່ອນບັດນີ້ເດີ. ໂດຍ. ແລ້ວກະ ຄັນວ່ານັ້ນຈັ່ງໃດກະຈັ່ງວ່າກັນເນາະ. ຊິແຈ້ງທາງ FC ເພິ່ນນຳບໍ່? ໂດຍ. ແລ້ວກະຝາກທາງ FC ປ້າລຸງ ແລະທາງຜູ້ໃຫຍ່ໃຈດີນຳເດີ ຝາກໃຫ້ກຳລັງໃຈທາງນ້ອງປອບແດ່ ມື້ອື່ນຊິຂຶ້ນເຮືອນໃໝ່ແລ້ວ. ໂດຍ ສະບາຍດີ. ເອົາເນາະ ຕິດຕາມ ໂດຍ ຮັບຊົມເບິ່ງນຳກັນ. ຕອນນີ້ກະຊ່າງກຳລັງເລັ່ງເດີນສາຍໄຟ ໂດຍ ເຂົ້າມາເຮືອນໃຫຍ່ນີ້ແຫຼະພີ່ນ້ອງ ເພື່ອໃຫ້ມັນແລ້ວເນາະ. ໂດຍ. ປະມານຊົ່ວໂມງໜຶ່ງນັ້ນກະແລ້ວແລ້ວເນາະ. ໂດຍ. ແລ້ວກະທາງອ້າຍນຳ ຂໍຂອບບຸນຂອບຄຸນທາງອ້າຍ ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ, ຂໍໃຫ້ສຸຂະພາບແຂງແຮງ, ຂໍໃຫ້ການງານຈະເລີນຮຸ່ງເຮືອງຕະຫຼອດປີ ແລະກະຕະຫຼອດໄປ. ຂໍພະເຈົ້າອວຍພອນ. ໂດຍ ເອົາ ໂອເຄ ໄປເນາະ. ເບິ່ງກ່ອນພີ່ນ້ອງ ຄັນວ່າທັນອີກຕອນແລງ ກໍຄັນວ່າຍັງຊິເຂົ້າມາເນາະ ມາເບິ່ງຫ້ອງນ້ຳນຳກັນອີກຮອບໜຶ່ງເດີ. ໄປ ນັ້ນແຫຼະເນາະ ຊ່າງກໍກຳລັງເລັ່ງ. ໂອ້ ງາມແຮງພີ່ນ້ອງ ຫ້ອງນ້ຳເນາະ. ເນາະ ເອົາ ຍອມຮັບພີ່ນ້ອງ ທີມງານເນາະ ເພິ່ນກະເຮັດດີ ເພິ່ນກະຕັ້ງອົກຕັ້ງໃຈ. ທີມງານຊ່າງເຮົາກະ ເພິ່ນກະບໍ່ໄດ້ແບບວ່າບິດບ້ຽວ ເອົາປຽບຜູ້ຈ້າງເດ້ພີ່ນ້ອງເນາະ. ຕາມທີ່ບໍ່ຊຽງນີ້ແຫຼະ ບໍ່ຊຽງກໍເລີຍຢາກໃຫ້ທາງພໍ່ຊ່າງເພິ່ນມາເຮັດ ກະຫຼັກໆເລີຍກໍແມ່ນຢາກສົ່ງກຳລັງໃຈຫັ້ນແຫຼະພີ່ນ້ອງ ໃຫ້ທາງຊ່າງເນາະ ເພິ່ນກໍຊິໄດ້ມີກຳລັງໃຈສູ່ວຽກສູ່ງານ ຜົນງານມັນກໍຊິໄດ້ດີນະພີ່ນ້ອງເນາະ. ບາງເທື່ອເພິ່ນໄດ້ຍິນຄຳລົບຄຳຫຍັງມາ ເພິ່ນກະ ການເຮັດການສ້າງນີ້ມັນກະເມື່ອຍລ້າເລີຍພີ່ນ້ອງເນາະ. ຄັນຍົກຕົວຢ່າງກະຄືແບບ ຄືເຮົາເປັນລູກຈ້າງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ຄືເຮົາເປັນລູກຈ້າງເຮົາໄປແຫຼະ ເຮົາຄົນໜຶ່ງຕັ້ງໃຈເຮັດວຽກເຮັດງານຢູ່ເຕັມທີ່ ແຕ່ວ່າມັນຈະມີຄົນກຸ່ມໜຶ່ງທີ່ວ່າເຮົານັ້ນວ່າເຮັດວຽກງານບໍ່ດີຈັ່ງຊີ້ນະ ມັນກາຍເປັນຜົນລົບ ແລະທາງເຖົ້າແກ່ເພິ່ນກໍຊິເວົ້າເຮົາປະມານນີ້ນະ ເຮົາກໍເລີຍກາຍເປັນວ່າເຮົາບໍ່ຢາກເຮັດວຽກເຮັດງານແຫຼະ ເອົ້າ ເຮັດດີສ່ຳໃດເພິ່ນກໍຍັງເວົ້າຢູ່ຈັ່ງຊີ້ ປະມານນີ້ນະພີ່ນ້ອງເນາະ. ອັນນີ້ກໍເລີຍ ນີ້ແຫຼະພີ່ນ້ອງເອີຍ ເຮົາມີແຕ່ວ່າເຮົາສົ່ງກຳລັງໃຈໃຫ້ແຫຼະ ເພິ່ນກໍ ຜົນງານມັນກໍຊິອອກມາດີເນາະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີເນາະພີ່ນ້ອງເນາະ. ສຸກທາງກາຍສະບາຍທາງໃຈ ທາງຜູ້ໃຫ້ ແລ້ວກໍທາງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.